ສະບາຍດີ ບັນດາທ່ານຜູ້ຟັງທີ່ເຄົາລົບ, ໃນມື້ນີ້ ພວກເຮົາຈະມາທຳຄວາມຮູ້ຈັກກັບອີກໜຶ່ງກະຊວງທີ່ມີຄວາມສຳຄັນຢ່າງຍິ່ງຕໍ່ການພັດທະນາເສດຖະກິດຂອງປະເທດ, ນັ້ນກໍຄືກະຊວງອຸດສາຫະກຳ ແລະ ການຄ້າແຫ່ງ ສປປ ລາວ. ກະຊວງດັ່ງກ່າວເປັນເສນາທິການໃຫ້ແກ່ລັດຖະບານ, ມີພາລະບົດບາດໃນການກຳນົດນະໂຍບາຍ ແລະ ຄຸ້ມຄອງວຽກງານທີ່ກ່ຽວຂ້ອງກັບການຜະລິດສິນຄ້າອຸດສາຫະກຳ, ຫັດຖະກຳ ແລະ ການຄ້າທັງພາຍໃນ ແລະ ຕ່າງປະເທດ ເພື່ອຂັບເຄື່ອນເສດຖະກິດຂອງຊາດໃຫ້ເຕີບໃຫຍ່ຢ່າງເຂັ້ມແຂງ ແລະ ຍືນຍົງ. ພາລະບົດບາດ ແລະ ໜ້າທີ່ຫຼັກຂອງກະຊວງອຸດສາຫະກຳ ແລະ ການຄ້າສາມາດສະຫຼຸບໄດ້ດັ່ງນີ້: ໜຶ່ງ, ການວາງນະໂຍບາຍ ແລະ ຍຸດທະສາດ. ກະຊວງອຸດສາຫະກຳ ແລະ ການຄ້າເຮັດໜ້າທີ່ຄົ້ນຄວ້າ ແລະ ສ້າງນະໂຍບາຍ, ຍຸດທະສາດ ແລະ ແຜນພັດທະນາຂະແໜງອຸດສາຫະກຳ ແລະ ການຄ້າໃນແຕ່ລະໄລຍະ. ເປົ້າໝາຍແມ່ນເພື່ອສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການລົງທຶນ, ການດຳເນີນທຸລະກິດ ແລະ ການຜະລິດ ເພື່ອໃຫ້ສອດຄ່ອງກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ. ສອງ, ການສົ່ງເສີມ ແລະ ຄຸ້ມຄອງດ້ານອຸດສາຫະກຳ ແລະ ຫັດຖະກຳ. ໜ້າທີ່ນີ້ໝາຍເຖິງການຊຸກຍູ້ການລົງທຶນໃສ່ໂຮງງານອຸດສາຫະກຳປຸງແຕ່ງ, ການຜະລິດສິນຄ້າເພື່ອທົດແທນການນຳເຂົ້າ ແລະ ເພື່ອການສົ່ງອອກ. ພ້ອມດຽວກັນນັ້ນ ກໍມີການສົ່ງເສີມການຜະລິດສິນຄ້າຫັດຖະກຳທີ່ເປັນເອກະລັກຂອງລາວ ເພື່ອສ້າງມູນຄ່າເພີ່ມ, ສ້າງວຽກເຮັດງານທຳ ແລະ ສ້າງລາຍຮັບໃຫ້ແກ່ປະຊາຊົນ. ສາມ, ການຄຸ້ມຄອງການຄ້າພາຍໃນ ແລະ ຕ່າງປະເທດ. ວຽກງານດ້ານການຄ້າແບ່ງອອກເປັນສອງສ່ວນໃຫຍ່ຄື ການຄ້າພາຍໃນ ແມ່ນການຄຸ້ມຄອງການຈໍລະຈອນສິນຄ້າພາຍໃນປະເທດໃຫ້ເປັນໄປຢ່າງສະດວກ, ຕິດຕາມ ແລະ ຮັກສາສະຖຽນລະພາບລາຄາສິນຄ້າທີ່ຈຳເປັນ, ພ້ອມທັງປົກປ້ອງສິດຜົນປະໂຫຍດຂອງຜູ້ບໍລິໂພກ. ການຄ້າຕ່າງປະເທດ ແມ່ນການຄຸ້ມຄອງການນຳເຂົ້າ ແລະ ການສົ່ງອອກ, ການເຈລະຈາຂໍ້ຕົກລົງທາງການຄ້າກັບປະເທດຕ່າງໆ ທັງໃນລະດັບພາກພື້ນ ແລະ ສາກົນ ເຊັ່ນ ອາຊຽນ ແລະ ອົງການການຄ້າໂລກ ແລະ ພ້ອມທັງຊ່ວຍເຫຼືອຜູ້ປະກອບການໃນການຊອກຫາຕະຫຼາດໃໝ່ໆໃນຕ່າງປະເທດ. ສີ່, ການສົ່ງເສີມວິສາຫະກິດຂະໜາດນ້ອຍ ແລະ ກາງ ຍືລ ຖືເປັນກະດູກສັນຫຼັງຂອງລະບົບເສດຖະກິດ. ກະຊວງອຸດສາຫະກຳ ແລະ ການຄ້າມີໜ້າທີ່ສຳຄັນໃນການສົ່ງເສີມ ແລະ ພັດທະນາປະກອບການ ຍືລ ໃຫ້ມີຄວາມເຂັ້ມແຂງ, ສາມາດຜະລິດສິນຄ້າ ແລະ ບໍລິການທີ່ມີຄຸນນະພາບ, ມີມາດຕະຖານ ແລະ ສາມາດແຂ່ງຂັນໃນຕະຫຼາດໄດ້. ຫ້າ, ການຄຸ້ມຄອງດ້ານຊັບສິນທາງປັນຍາ, ມາດຕະຖານ ແລະ ການແຂ່ງຂັນ ເພື່ອສ້າງຄວາມໜ້າເຊື່ອຖື ແລະ ຄວາມເປັນທຳໃນການດຳເນີນທຸລະກິດ. ກະຊວງຍັງຮັບຜິດຊອບວຽກງານສຳຄັນເຊັ່ນ ການຈົດທະບຽນຊັບສິນທາງປັນຍາ ເຊັ່ນ ເຄື່ອງໝາຍການຄ້າ, ສິດທິບັດ ແລະ ລິຂະສິດ, ການກຳນົດມາດຕະຖານເພື່ອຄວບຄຸມຄຸນນະພາບຂອງສິນຄ້າໃຫ້ປອດໄພ ແລະ ໄດ້ມາດຕະຖານ, ການສົ່ງເສີມການແຂ່ງຂັນເພື່ອຮັບປະກັນໃຫ້ມີການແຂ່ງຂັນທາງທຸລະກິດທີ່ເປັນທຳ ແລະ ປ້ອງກັນການຜູກຂາດ. ສະຫຼຸບແລ້ວ, ກະຊວງອຸດສາຫະກຳ ແລະ ການຄ້າມີພາລະບົດບາດທີ່ກວ້າງຂວາງ ແລະ ສຳຄັນ, ບໍ່ພຽງແຕ່ເປັນຜູ້ຄຸ້ມຄອງລະບຽບການ, ແຕ່ຍັງເປັນຜູ້ສົ່ງເສີມ, ຜູ້ອຳນວຍຄວາມສະດວກ ແລະ ເປັນຄູ່ຮ່ວມພັດທະນາຂອງພາກທຸລະກິດ. ການປະຕິບັດໜ້າທີ່ຢ່າງມີປະສິດທິພາບຂອງກະຊວງ ຈະເປັນພື້ນຖານອັນໜັກແໜ້ນໃຫ້ແກ່ການສ້າງສາພັດທະນາປະເທດຊາດໃຫ້ຈະເລີນກ້າວໜ້າຕໍ່ໄປ.